ໂທດໂກດເຄືອງເນາະ ລະຫວ່າງສັງຄົມ ມາຂໍຂະມາອ້າຍແລ້ວ ເພາະວ່ານ້ອງໄດ້ເຮັດ ເພາະວ່າຜິດພາດໄປແລ້ວ ເຂົ້າບໍ່ເຖິງການແດ່ ແລ້ວໄດ້ລົງມື ພາດໄປແດ່ ນ້ອງກໍຖືວ່າບໍ່ໄດ້ມີຫຍັງຮຸນແຮງ ນ້ອງກໍມາຂໍຂະມານຳ ສິ່ງທີ່ຄລິບມັນເກີດຂຶ້ນ ກໍໃຫ້ລົບລ້າງໄປ ໄປກັບອ້າຍ ນ້ອງກໍຜິດອີ່ຫຼີ ໂດຍ ໃຫ້ສັງຄົມຍອມຮັບກັບຄວາມເປັນຈິງແຫຼະ ຄືນ້ອງວ່າແຫຼະ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ ໂອເຄ ທາງອ້າຍກໍທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ໂດຍ ຄືທີ່ອ້າຍເຄີຍເວົ້າໄປແລ້ວ ໂດຍ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ໂດຍ ອ້າຍກໍຊິໃຫ້ອະໄພ ໂດຍ ເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າຫັ້ນແຫຼະເດີ ໂດຍ ທາງອ້າຍທີ່ເຂົ້າມາຊ່ອຍແທ້ໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນດອກ ແຕ່ວ່າຢາກມາຊ່ອຍ ກໍຄືຢາກມາໃຫ້ຢູ່ໝ່ອງສຸກສະບາຍ ໂດຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າ ໂດຍ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ໂດຍ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າມັນບໍ່ງາມ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ໂດຍ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນບັດອີ່ຕົນເມຍໂຕນີ້ຫັ້ນນະ ໂດຍ ຫຍັງເຕັງຊິໃຫ້ອະໄພໂຕ ໂດຍ ເນາະ ແຕ່ຢ່າໄປເຮັດກັບໃຜອີກເດີ ໂດຍ ເອົາແນວນັ້ນແຫຼະ ກະເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່. ອ້າວ ຍັງ ຍັງ ໂທນຳແລ້ວ ອ້າວ ມີແຕ່ສະຫຼຸບໄດ້ແລ້ວບາດນີ້ ພີ່ນ້ອງເອີຍ ທາງນ້ອງໆເພິ່ນກຳລັງພາກັນມາເຊັນຊື່ເນາະ. ຈົບກັນໂດຍດີ ພີ່ນ້ອງເອີຍ ໃຊ່ ຈົບກັນດ້ວຍ ເທົ່າ ເທົ່າ ເນາະ ໂອ້ ຍາວຄືກັນໄດ໋ ຜູ້ຮັກເນາະ ດຽວນີ້ຄືນ້ອງໄຊເນາະ ນັ່ງລົງ ນັ່ງລົງ ດຽວນີ້ເວົ້າຕາມນ້ອງຫັ້ນແຫຼະເນາະ ເຮົາຄະນະບ້ານເຮົາກໍເວົ້າຕາມນ້ອງ ແຕ່ວ່ານ້ອງນະຍິນຍອມຕໍ່ຄຳຜິດເນາະ ແລະໃຫ້ສັງຄົມໃຫ້ອະໄພນ້ອງທີ່ມີຈິດສຳນຶກເນາະ ເພາະວ່າຮູ້ເທົ່າບໍ່ເຖິງການຫັ້ນແຫຼະເນາະ. ດຽວນີ້ຄືນ້ອງໄຊນີ້ ໂດຍອາລົມຊົ່ວວົບ ບໍ່ຮູ້ຫຍັງເນາະ ພໍມັນແລ້ວ ເສັດສິ້ນແລ້ວ ທາງນ້ອງໄຊກໍໄດ້ສຳນຶກຜິດຫັ້ນແຫຼະເນາະ ມາຫາທາງພວກເຮົາເນາະ ໂດຍ ແລະໂທຫາບ່າວຕຽງ ດຽວນີ້ຍິນຍອມແລ້ວ ເຮົາຜິດແລ້ວ ຂໍອ່ອນຂໍຍອມ ຈັ່ງຊັ້ນ ທ້າວໄຊນະ ຈັ່ງໄດ້ຊິຂໍຂະມາລາໂທດນຳບ່າວຕຽງເນາະ ໄດ້ຂໍຂະມາລາໂທດນຳບ່າວຕຽງ ເອົາຄວາມຈິງໃຈເນາະ ດ້ວຍຄວາມຈິງໃຈ. ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງ ໃຫ້ຕຽງ ບໍ່ໃຫ້ຖືໂທດໂກດເຄືອງເນາະ ລະຫວ່າງສັງຄົມ ນ້ອງມາຂໍຂະມາອ້າຍແລ້ວ ເພາະວ່ານ້ອງໄດ້ເຮັດ ເພາະວ່າຜິດພາດໄປແລ້ວ ເຂົ້າບໍ່ເຖິງການແດ່ ແລ້ວໄດ້ລົງມື ພາດໄປແດ່ ນ້ອງກໍຖືວ່າບໍ່ໄດ້ມີຫຍັງຮຸນແຮງ ນ້ອງກໍມາຂໍຂະມານຳ ສິ່ງທີ່ຄລິບມັນເກີດຂຶ້ນ ກໍໃຫ້ລົບລ້າງໄປ ໄປກັບອ້າຍ ນ້ອງກໍຜິດອີ່ຫຼີ ໂດຍ ໃຫ້ສັງຄົມຍອມຮັບກັບຄວາມເປັນຈິງແຫຼະ ຄືນ້ອງວ່າແຫຼະ ນ້ອງກໍບໍ່ຮູ້ແດ່ ນ້ອງກໍຍອມຜິດ ໂອເຄ ທາງອ້າຍກໍທີ່ຈິງກໍບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ໂດຍ ຄືທີ່ອ້າຍເຄີຍເວົ້າໄປແລ້ວ ໂດຍ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ໂດຍ ອ້າຍກໍຊິໃຫ້ອະໄພ ໂດຍ ເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າຫັ້ນແຫຼະເດີ ໂດຍ ທາງອ້າຍທີ່ເຂົ້າມາຊ່ອຍແທ້ໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າໃຫ້ມີປາກສຽງອີ່ຫຍັງກັນດອກ ແຕ່ວ່າຢາກມາຊ່ອຍ ກໍຄືຢາກມາໃຫ້ຢູ່ໝ່ອງສຸກສະບາຍ ໂດຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍຂຶ້ນມານອນຢູ່ເທິງ ແຕ່ວ່າ ໂດຍ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ໂດຍ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າມັນບໍ່ງາມ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ໂດຍ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນບັດອີ່ຕົນເມຍໂຕນີ້ຫັ້ນນະ ໂດຍ ແລ້ວເພິ່ນຈັ່ງໃຫ້ມາຢູ່ຫັ້ນ ໂດຍ ເຕັງຈຶ່ງຮຸບຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ ໂດຍ ແລ້ວໂຕກໍເລີຍບອກວ່າ ເຕັງມາຖາມຊ້ຳໆ ວ່າ ເປັນຫຍັງຈຶ່ງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດບໍ່ໄດ້ເລວຫຍັງກັນ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ຫັ້ນນະ ເຕັງກໍເລີຍຖາມໂຕນີ້ແຫຼະ ຊ້ຳໆນະ. ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າດ້ວຍຄວາມອາລົມຮ້ອນ ອາລົມຫຍັງກໍເຕັງກໍບໍ່ຮູ້ແຫຼະ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ. ໂດຍ ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືເຕັງເວົ້າຫັ້ນແຫຼະ. ໂດຍ ຖ້າເຂົາບໍ່ຍອມແລ້ວ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂລງຂຶ້ນສານແລ້ວ ມັນສົມມຸດວ່າ ເລື່ອງຊິບໍ່ແມ່ນເຕັງ ມື້ນັ້ນໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກະບົ່ງບອກວ່າເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ. ໂດຍ ອັນນີ້ຄືບອກເພື່ອອະນາຄົດ ໂດຍ ຢ້ານມັນມີອີກຫັ້ນນະ. ໂດຍ ເພາະວ່າໂຕນະໄວຊ່ວງ ເຕັງເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ ໂດຍ ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ. ໂດຍ ຄືເຕັງກໍ ໂຕວ່າໂຕເມື່ອຍ ເຕັງກໍເມື່ອຍຄືກັນ ໂດຍ ທີ່ໂຕແຮງເມື່ອຍ ເມື່ອຍຫຼາຍຄືໂຕເຫັນນັ້ນແຫຼະ. ໂດຍ ຈັ່ງສຳມະປິ ບໍ່ແມ່ນແຕ່ຄອບຄົວໂຕ ກໍຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງນະ ເມື່ອຍມັນຈະມາໂວຍວາຍກູ ມັນກໍບໍ່ໄດ້. ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນແຕ່ຢູ່ເຮືອນຫຼັງນະ ຖືກອັນນ່າເຈັບ ຖືກສະເກັດລະເບີດຢູ່ໃນຂາ ຕັ້ງແຕ່ຄາວຕະກີ້ມັນຝັງບໍ່ອອກ ຄາງໂອຍໂອຍ ຕອນກາງຄ່ຳກາງຄືນ ເຕັງກໍຍັງມາ ນັ່ງນອນຢູ່ກັບລູກກັບເມຍຢູ່ສະໜຸກສະບາຍ ໂທຂໍຄວາມຊ່ວຍເຫຼືອ ພາໄປຫາໝໍໃນ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າເມື່ອຍ ມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າຊະ. ເຮົາກໍຕ້ອງອົດທົນເອົາກັນອີ່ຫຍັງກະເນາະ ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ ຖ້າເຮົາບໍ່ອົດທົນນະ ໂຕຈະໄປຢູ່ໝູ່ບ້ານໃດກະຄືເກົ່າເດີ. ໂດຍ ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ. ໂດຍ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກະ ໂດຍ ໃຫ້ອະໄພ. ໂດຍ ເພາະວ່າຫຼາຍຄູ່ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ. ໂດຍ ແລ້ວເພິ່ນຢາກມາເອົາເລື່ອງໂຕ. ໂດຍ ເຕັງວ່າໄດ້ໃຫ້ເພິ່ນໂຈະກ່ອນ ຕອນນີ້ກະອີຕົນນີ້ ລູກໂຕກໍຍັງນ້ອຍໆຢູ່ນີ້ນະ. ໂດຍ ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ. ໂດຍ ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ. ໂດຍ ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ. ໂດຍ ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕວ່າ? ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ເຕັງຊິໃຫ້ອະໄພໂຕ ໂດຍ ເນາະ ແຕ່ຢ່າໄປເຮັດກັບໃຜອີກເດີ. ໂດຍ ເອົາແນວນັ້ນແຫຼະ ກະເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ຢູ່. ໂດຍ ດີໃຈ ດີໃຈ. ໂດຍ ໂດຍ. ກໍຖືວ່າສິ້ນສຸດເນາະ. ໂດຍ ໂດຍ ທາງຄະນະບ້ານຂອງເຮົາ ແລະ ທັງເຖົ້າທັງແກ່ກໍດີໃຈນຳ ເພາະວ່າຢູ່ດ້ວຍກັນສຳນຶກໄດ້ ຄືນ້ອງໄຊນີ້ສຳນຶກໄດ້ເນາະ ພວກເຮົາກໍດີໃຈນຳຫຼາຍໆ ນຳລູກນຳຫຼານ ທີ່ວ່າເປັນລູກຜູ້ຊາຍ ກ້າເຮັດ ຕ້ອງກ້າຮັບ ວ່າສິ່ງທີ່ເຮົາເຮັດມັນຜິດກໍຄືຜິດ ຖືກກໍຄືຖືກເນາະ ມີຈິດສຳນຶກ ເຮົາຜິດແລ້ວມັນມີການປ່ຽນແປງ. ດັ່ງນັ້ນພວກເຮົາກໍດີໃຈນຳລູກນຳຫຼານ ເປັນນີ້ຕໍ່ໄປກໍຖືວ່າໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ ແລະກໍທີມງານເນາະ. ໂດຍ ຖ້າພວກນ້ອງ ຄອບຄົວພວກນ້ອງ ຄືຕົວຢ່າງຄືນາງຕຸກນີ້ແຫຼະ ຄືມາຫາທອງ ຄອບຄົວກໍຄືເມຍທ້າວໄຊເນາະ. ໂດຍ ບໍ່ໃຫ້ຖືໂທດໂກດເຄືອງ ມີຫຍັງຊ່ວຍເຫຼືອນ້ອງນຳໄປຕໍ່. ໂດຍ ເພາະວ່າໃຫ້ມັນສຸດເນາະ. ຄືນ້ອງນີ້ຖືພາຄາທ້ອງຢູ່ ເວົ້າເລື່ອງຊັບສິນຕ່າງໆ ເງິນຄຳກຳແກ້ວ ຫຼືອີ່ຫຍັງກໍບໍ່ຄ່ອຍມີແຫຼະ. ໂດຍ ເນາະ ພວກເຮົາອຳນາດການປົກຄອງກໍມີແຕ່ພາກນຳ ຜູ້ເປັນສະພາ ແບບຕັ້ງແຕ່ໃດມາຫັ້ນແຫຼະ. ເຈົ້າ ແຕ່ເຮົາກໍບໍ່ໄດ້ເຄີຍຄິດທີ່ວ່າຊິຊັງຫັ້ນນະ ເນາະ ຄືແນວນັ້ນ ມີແຕ່ແນວນັ້ນແຫຼະ ແຕ່ວ່າບໍ່ເຖົ້າ ແມ່ນ ກໍພາກນຳແດ່ນະ. ໂດຍ ໃຫ້ເບິ່ງແຍງນຳຕໍ່ໄປ ແລ້ວກໍຮັກແພງຄືເກົ່າ. ໂດຍ ບໍ່ໃຫ້ຖືໂທດໂກດເຄືອງເນາະ ເຂົາໃສ່ຄືກັນ ເຂົາໄລ່ຄືກັນ. ໂດຍ ເນາະ ບໍ່ໃຫ້ຖືໂທດໂກດເຄືອງກັນອີກ. ໂດຍ ໄປ ຖ້າມີບັນຫາຫຍັງ ແລ້ວເຮົາພາກນຳ ໂຕໃດບໍ່ເຂົ້າໃຈມາ. ໂດຍ ເນາະ ອຳນາດການປົກຄອງຂອງເຮົາຍິນດີເນາະ. ໂດຍ ຍິນດີຮັບເອົາຄຳສະເໜີມາພິຈາລະນາ ແລະ ແກ້ໄຂ ຂໍໃຫ້ລູກຫຼານ ແລະ ເອື້ອຍນ້ອງບ້ານເມືອງໃຫ້ຖືກຕ້ອງປອງດອງກັນ. ໂດຍ ຫາທາງອອກເບິດເທົ່ານັ້ນ. ໂດຍ ຂອບໃຈເດີ ໃຫ້ຄວາມເປັນທຳທັງສອງຝ່າຍເນາະ. ການ. ໂດຍ. ມີແຕ່ຮັກແພງຄືເກົ່າເດີ. ໃຫ້ທາງອັນປະທານເພິ່ນເວົ້າມາຈັກເລັກຈັກໜ້ອຍກໍໄດ້. ຕໍ່ໄປກໍໃຫ້ເບິ່ງໃຫ້ແຍງແຫຼະ ຄືເມຍໂຕເຮົາເບິ່ງບໍ່ທັນໄດ້ຮູ້ຈັກຫຍັງເບິ່ງ. ໂດຍ. ແຕ່ວ່າໃຫ້ພະຍາຍາມໄດ້ ບໍ່ທຳຮ້າຍເຂົາເຈົ້າ ມີຫຍັງກໍເວົ້າກັນຈົບເທື່ອ. ໂດຍ. ອີກຢ່າງກໍບໍ່ໃຊ້ອາລົມ ເພາະວ່າຄືຮ້ອງມານີ້ແບບຊີ້ ໃຊ້ອາລົມມັນກໍບໍ່ນັ້ນປານໃດ. ໂດຍ. ອົດສາເອົາ. ໂດຍ. ເປັນແນວນັ້ນແຫຼະ. ໂດຍ. ພະຍາຍາມໃຫ້ໃຈເຢັນລົງ. ໂດຍ. ວ່າບໍ່ມີເວລາກິນຂະໜົມ. ໃນບ້ານກໍດຶກເນາະ. ບໍ່ໄດ້ກະເອີ້ນທັງພີ້ເລີຍ. ເອີ້ນຍັງບໍ່ ເອົາ ບໍ່ຕ້ອງເວົ້າດີ ເພິ່ນຖ່າຍ. ເນາະ ແນວນັ້ນໄດ໋. ໂດຍ ໂດຍ. ຕາມນັ້ນ. ວ່າແລ້ວເນາະ ບາດນີ້. ແລະໃນສຸດທ້າຍນີ້ ຖືວ່າເຮົາໃນນາມຮອງນາຍບ້ານເນາະ ຮັບຜິດຊອບຄຸນສັນນີ້ ແລ້ວກະຂໍຂອບໃຈນຳທັງທ່ານອ້ວມ ບຸບພະວົງ ເລຂາໜ່ວຍພັກ ແລ້ວກະເປັນປະທານບ້ານ ໂດຍ ເນາະ ທີ່ສະຫຼະເວລາອັນມີກຽດມາຮ່ວມ ແລະ ແກ້ໄຂບັນຫາໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບເຂັ້ມແຂງ ແລະ ພະລານາໄມເນາະ ປະຕິບັດໜ້າທີ່ວຽກງານ ພາບ້ານເມືອງຮຸ່ງເຮືອງຈະເລີນກ້າວໜ້າເນາະ ແລະ ຂໍຂອບໃຈນຳທັງພາກສ່ວນການຈັດຕັ້ງ ເຖົ້າແກ່ໃນໂຮມ ທີ່ສະຫຼະເວລາໃຫ້ມາແກ້ໄຂບັນຫາໃຫ້ລູກໃຫ້ຫຼານທຸກຢ່າງ ແຕ່ ປກສ ປກຊ ຢູ່ໜ່ວຍເນາະ ຂໍໃຫ້ມີສຸຂະພາບເຂັ້ມແຂງ ແລະ ພາກສ່ວນລູກຫຼານທັງສອງຝ່າຍ ທັງອ້າຍນ້ອງຢູທູບເບີສາຍບຸນເນາະ ກໍຂໍໃຫ້ປະຕິບັດໜ້າທີ່ເນາະ ຕໍ່ໄປຫັ້ນແຫຼະ. ໂດຍ. ໃຫ້ມີສຸຂະພາບເຂັ້ມແຂງ ຊ່ວຍເຫຼືອທຸກຄົນໄປ. ໂດຍ. ຂໍຂອບໃຈ. ສາທຸ ສາທຸ. ເນາະ ກະ ໂດຍ ອັນໂຕນີ້ກໍຈະໃຫ້ພີ່ໃຫ້ນ້ອງເບິ່ງຈັກໜ້ອຍ. ແມ່ນໆໆ. ດຽວທີ່ພີ່ນ້ອງເພິ່ນ ຈັ່ງວ່າເພິ່ນບໍ່ເຊື່ອນະ ຜູ້ນັ້ນເພິ່ນເນາະ. ແມ່ນໆໆ. ທາງຊື່ ໃຫ້ນ້ອງຕຸກເຊັນແດ່ ເລື່ອນເຊັນຮັບມານີ້. ມາເຊັນແດ່ ຕຸກເອີຍ. ຕຸກ. ບອກບ່າວຕຽງກໍໄດ້ ໄປບອກສຽງ. ມັນບໍ່ໄດ້ເດ້ ຄົນອື່ນ. ເອົານຳແຕ່ ນຳແຕ່ ເອົາ ບໍ່ ເອົາ ຈ້ຳໂປ້ ຈ້ຳໂປ້ໄດ້. ຈ້ຳແປະໂປ້ເອົາລະໄປ. ຂຽນໃຫ້ ຈ້ຳໂປ້ເອົາ. ແປະໂປ້ເອົາ ຂຽນໜັງສືບໍ່ເປັນ. ເຂົາກໍໄດ້ເຂົາ. ຊັ້ນແຫຼະ ຕອນນີ້ເຂົ້າບໍ່ເຂົ້າ. ໂດຍ ດຽວບໍ່ໃຫ້ເຂົ້າ ກໍບັດໄປເຂົ້າ ຈະໄປເຂົ້າກັນຕອນໃດ. ໂອ້ຍ ບັດມາທ້ວງ ເພິ່ນວ່າມີແຕ່ກິນຫຼາຍ ກິນຫຼາຍຈັ່ງໃດ ໄປຕົວະເດັກນ້ອຍ ໄປຕົວະຜູ້ໃຫຍ່ ໄປຕົວະບໍ່ໄດ້ເດ້ເນາະ. ເຄີຍວ່າເດັກນ້ອຍບໍ່ຕົວະ. ຕົວະຄົນມີປະສົບການມາກ່ອນ ຕົວະບໍ່ໄດ້ເດ້. ເບິ່ງອອກໄດ້ຕິ. ກິນສາມກິນ. ໂອເຄ ມີແຕ່ ເອົາ ນ້ອງແຕ ນ້ອງແຕ ຮຽບຮ້ອຍແລ້ວເນາະ. ແມ່ນແລ້ວ ແລ້ວ. ອັນນີ້ນະ ນີ້ເນາະ ອັນນັ້ນ ການໃບມອບກຳມະສິດອອກຊື່ນາງແຕແລ້ວຮຽບຮ້ອຍເດີ. ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກ ສີ່ຄົນເລີຍເນາະ. ສີ່ຄົນກໍຄື ຜູ້ນີ້ຍັງຄືເກົ່າ. ສີ່ເອື້ອຍນ້ອງຍັງຄືເກົ່າ. ຍັງຢູ່ຄືເກົ່າຢູ່ ມັນບໍ່ໄດ້ອອກ. ຢູ່ຄືເກົ່າ. ນ້ອງແຕຍັງຢູ່ຢູ່ບໍ່? ຄອບຄົວແມ່ຍັງຢູ່ຄືສີ່ຄົນ ຕັດແຕ່ບ່າວໄລອອກ ກໍຄືທາງຄອບຄົວຂອງບ່າວໄລກໍບໍ່ມີສິດ. ເພິ່ນສະຫຼະສິດ. ແມ່ນ ໃນເຮືອນ ໃນດິນຕອນນີ້ ໂອ້ ທຸກກໍລະນີເນາະ. ແຕ່ຜູ້ໃຫຍ່ເພິ່ນກໍບອກວ່າ ມາ ຢາກມາຢູ່ມາຫຍັງ ມາເຜົາຖ່ານເຜົາຫຍັງນັ້ນ ກໍມາໄດ້ຄືເກົ່າ ຕາມທີ່ຜູ້ໃຫຍ່ເພິ່ນບໍ່ໄດ້ວ່າຫຍັງ. ມາທຳມາຫາກິນ. ແມ່ນ ແຕ່ວ່າບໍ່ມີສິດຂາຍ ບໍ່ມີສິດເວົ້າ ບໍ່ມີສິດວ່າ ບໍ່ມີສິດກັບດິນກັບເຮືອນຫຼັງນີ້ແລ້ວ ທາງຄອບຄົວຂອງບ່າວໄລເພິ່ນເນາະ. ຜູ້ເພິ່ນຂາຍເນາະ. ເອົາ ເດີ ກ້ອງກໍຈັກຫຼາຍໂພດ ຢ້ານບໍ່ເຫັນ. ໂອ້ຍ ໂອເຄ ໂອເຄ ພີ່ນ້ອງເອີຍ ແຄ່ນີ້ແຫຼະ. ຖ່າຍ ເອົາ ໂດຍ ໂດຍ ໂດຍ. ໄດ້ລະ ເຮົາໄດ້ແລ້ວ. ໂດຍ ແລ້ວ ແຕ່ສ່ຳນີ້ກໍສຸດນຳການຈັດຕັ້ງບ້ານນີ້ແລ້ວ ກໍເບິດເທົ່ານີ້ແຫຼະ ພີ່ນ້ອງເອີຍເນາະ. ຄືໄອ້ຄົນ ແຕ່ທຸກຄົນທຸກຄົນ. ໂດຍ ມີແຕ່ ຖືວ່າຈົບໄປດ້ວຍດີເນາະ. ແມ່ນ ຈົບໄປດ້ວຍດີ. ທາງນ້ອງເພິ່ນກໍຂໍໂທດຂໍອະໄພບ່າວຕຽງຫັ້ນແຫຼະ. ເຖິງຊິຂໍໂທດ ຫຼືບໍ່ຂໍໂທດ ທາງບ່າວຕຽງກໍບໍ່ໄດ້ມີຜົນຫຍັງແຫຼະ ເພາະວ່າ ເຂົາມາໃຫ້ອະໄພບໍ່? ແມ່ນ ເຮົາກໍບໍ່ໄດ້ຖືວ່າຢາກມາຫາເລື່ອງຫາຫຍັງ ກໍບໍ່ໄດ້ຢາກອີ່ຫຍັງກັບເພິ່ນຫັ້ນນະ ແຕ່ໃດມາຢູ່ແລ້ວ. ແຕ່ດຽວນີ້ນ້ອງເພິ່ນ ໂອ້ ຂໍໂທດ ຫຼືສຳນຶກໄດ້ ເຮົາກໍດີໃຈນຳເນາະ. ກໍຢ້ານເພິ່ນໄປເຮັດກັບຄົນອື່ນຕໍ່ໄປອີກຫັ້ນນະ. ດຽວຊິໄປ ສົມມຸດວ່າໂມໂຫເອົາມີດແທງຄົນອື່ນເດ້ຊະ ຕິດຄຸກຕິດຕະລາງ ບັດເມຍນີ້ແຫຼະ ຈັກຊິຢູ່ໄດ້ ເປັນ ເຮົາຢາກນັ້ນໄປກໍບອກອົບຮົມເພິ່ນນັ້ນແຫຼະ ເພາະວ່າເປັນຄວາມທີ່ເປັນໄວລຸ້ນນີ້ເນາະ. ມີແຕ່ແນວນັ້ນແຫຼະ ພີ່ນ້ອງເອີຍ ກໍຂອບມົກຂອບໃຈເພິ່ນເດີ ຜູ້ໃຫຍ່ເພິ່ນເດີ ແຕ່ເດີ ອັນລູກເດີ ນົບມືຂອບໃຈລູກ ຂອບໃຈເພິ່ນ ຂອບໃຈເດີ ໄວ້ໃຫ້ເພິ່ນປິດກ້ອງ ຊິໄດ້ແລ້ວໄດ້ທົ່ວ ເປັນທີ່ຮຽບຮ້ອຍ ກໍຂອບມຸກຂອບໃຈເພິ່ນເນາະ. ທາງພໍ່ແມ່ພີ່ນ້ອງກໍຖືວ່າ ຈົບແລ້ວພີ່ນ້ອງເອີຍ ເອົາແບບງ່າຍໆນີ້ແຫຼະ ເພາະທີ່ຈິງເວົ້າຫຼາຍກວ່ານີ້ ແຕ່ວ່າເຮົາມາເອົາມ່ວນຈົບທີ່ວ່າຄຸຍກັນລົງໂຕແລ້ວເນາະ ເພື່ອມັນບໍ່ຍືດບໍ່ຍາວເດ້. ຈັ່ງໃດກໍມີແຕ່ທາງສະບຸນຊິໄດ້ຂໍຕົວກັບກ່ອນ ໂອເຄ ເພາະເວລາມັນໃກ້ ໄດ້ ໄດ້ ເມືອນຳບໍ່ຕຽງເດີ. ໂດຍ ໂດຍ ຂອບມຸກຂອບໃຈເດີ ທີ່ມາຮ່ວມ ຂອບໃຈຫຼາຍເດີພໍ່ເດີ. ເຈົ້າ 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 ຂອບໃຈຫຼາຍ ທັງກິນທັງນົກ ເປັນກາງ ໄດ້ກິນທັງນົກເລີຍ. ມາ ໂອ ເຄ ໂດຍ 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 ໄດ້ ຂອບໃຈຫຼາຍໆ ຮຽບຮ້ອຍເນາະ ລຸລ່ວງດ້ວຍດີບາດນີ້ ລຸລ່ວງດ້ວຍດີ ຜູ້ໃດເປັນ ຜູ້ໃດຊິໄປກ່ອນ ຖ່າຍຢູ່ນອກກໍໄດ້ ເພິ່ນຈະຖາມນັ້ນຖາມນີ້ໄປ ຖ່າຍຢູ່ນອກໄປ ອອກໄປນອກບາດນີ້ ອອກໄປນອກບາດນີ້ ດຽວຊິໄປຄຸຍກັບຜູ້ໃຫຍ່ເພິ່ນກ່ອນ ໄປ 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 ລຸກລະ ລຸກເປັນຈັ່ງໃດ ຍັກໂຕບໍ່? ບໍ່ໄດ້ເດີ ຄັນເອົາມືຈະໄດ້ພາລົ້ມໄດ້ ມຶນແດ່ ລະວັງລົ້ມເດີ. ຈັກເດືອນແລ້ວເຖົ້າ? 6 ເດືອນລະ ຈັກໜ້ອຍກໍອອກແລ້ວ 6 ເດືອນ ຄ່ອຍໄດ້ 6 ເດືອນ ເອົາແມ່ອອກໂລດ ເອີ ເອົາອອກໂລດ ເອົາໂລດ ໄດ້ລະ. ນີ້ກໍເຮົາກໍຊິມາຈົບລົງກ່ອນບາດນີ້ເນາະ ກໍປິດຈົບໄປໄດ້ດ້ວຍດີ. ລອງອັນນັ້ນດູ ອັນໃນບ້ານອະທິບາຍໃຫ້ FC ເຮົາຟັງດູວ່າຜົນສະຫຼຸບເປັນແນວໃດມື້ນີ້ ວຽກງານ ໃນນີ້ບັນຫາອີງຕາມຄລິບເນາະ ຂອງບ່າວຕຽງລົງຫັ້ນ ທີ່ເຫດມັນເກີດໃນຄັ້ງວັນທີ 30 ໂດຍ ກໍຖືວ່າຍ້ອນຜູ້ເຖົ້າເບິ່ງການລະຫວ່າງເຖົ້າໄຊເຖົ້າຫຍັງເນາະ ໂດຍ ກັບບ່າວຕຽງ ເພາະວ່າເຂົາເປັນເດັກນ້ອຍຫັ້ນແຫຼະ ອາລົມ ແຕ່ພໍຜູ້ກ່ຽວມີຈິດສຳນຶກເນາະ ພາຍຫຼັງເມືອແລ້ວໄດ້ຄືນໜຶ່ງແລ້ວ ຕື່ນມາກໍມາຫາວ່າ ເອີ ດຽວນີ້ເຮົານີ້ຍອມຜິດຍອມແມ່ນເນາະ ຕໍ່ຜູ້ມີພະຄຸນ ເຮົາໃສ່ອາລົມຊົ່ວວົບເນາະ. ພາຍຫຼັງມື້ນີ້ເຮົານັດກັນມາໄກ່ເກ່ຍທັງບ່າວຕຽງທັງອັນນັ້ນ ທັງສອງຝ່າຍ ໂດຍ ກໍຖືວ່າໄດ້ລົງລອຍກັນໂດຍດີຫັ້ນແຫຼະ ລາວກໍສຳນຶກເນາະ ຂໍໂທດແລ້ວ ບໍ່ໃຫ້ສັງຄົມທີ່ວ່າລັງກຽດລາວ ໂດຍ ເນາະ ຄອມເມັນດ່າລາວເປັນຈັ່ງຊັ້ນຈັ່ງຊີ້ ລາວເປັນຄົນບໍ່ດີ ບໍ່ແມ່ນ ເພາະວ່າທຸກຄົນຕ້ອງມີພາດເນາະ ໂດຍ ແລະກໍໃຫ້ອະໄພນ້ອງນຸ່ງ ເພາະວ່າຄົນເຮົາເກີດມານີ້ຮູ້ເທົ່າບໍ່ເຖິງການ ມັນກໍບໍ່ທຽມກັນເນາະ ໂດຍ ສົມມຸດຄວາມຮູ້ແຕ່ລະຄົນບໍ່ທຽມກັນ ໂດຍ ຈັ່ງວ່າຢາກໃຫ້ສັງຄົມ ແລະຜູ້ໃຫຍ່ໃຈດີຄືກັນໃຫ້ອະໄພນ້ອງແດ່ ໂດຍ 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 ພວກເຮົາກໍເອົາຄວາມເປັນທຳມາວັດເນາະ ວ່າໃຜຜິດໃຜຖືກ ບໍ່ໄດ້ເຂົ້າຂ້າງໃຜເນາະ ກໍຄືຕາມຄລິບຫັ້ນແຫຼະ ແມ່ນ ແລ້ວກໍຜົນສະຫຼຸບເລື່ອງດິນເລື່ອງດອນເດ້ບັດ ບັດນີ້ພາກສ່ວນດິນດອນຕອນຫຍ້າລະຫວ່າງນາງແຕກັບທ້າວໄລ ດຽວນີ້ທ້າວໄລນັ້ນເພິ່ນສະຫຼະສິດແລ້ວເນາະ ຕົກເປັນກຳມະສິດຂອງນາງແຕກັບນ້ອງເນາະ ຄືສີ່ຄົນເນາະ ສີ່ຄົນ ແມ່ນ ມີນາງແຕ ນາງຕຸກ ນາງຕິກ ຕິກ ນາງມິກບໍ ນາງມິກ ສີ່ຄົນ ສີ່ຄົນ ຖືວ່າໃບຊື້ຂາຍອີ່ຫຍັງຕ່າງໆ ອອກຊື່ຂອງນີ້ໝົດຮຽບຮ້ອຍ ໂດຍ ຖືວ່າໃບມອບສິດມີຮຽບຮ້ອຍແລ້ວ ໂດຍ ເຮັດບົດບັນທຶກການມອບເນາະ ຈັ່ງຊັ້ນລະແມ່ນແຕ່ວ່າມາມື້ນີ້ກໍຖືວ່າດີໃຈນຳຫຼາຍໆເນາະ ຂອບອົກຂອບໃຈທັງສອງຝ່າຍທີ່ລົງລອຍກັນ ໂດຍ ຖືວ່າບໍ່ລົ້ນບ່າເຫຼືອກະແຮງໃຫ້ແກ່ຄະນະກຳມະກອນເຮົາສຶກສາອົບຮົມເບິ່ງເຫດຜົນເນາະ ໂດຍ ຖືວ່າດີໃຈ ເພາະນັ້ນຊະ ຕາງໜ້າທາງຄະນະບ້ານເຮົາດີໃຈຫຼາຍ ໂອເຄ ຖືວ່າຂອບໃຈຫຼາຍໆ ທາງບ່າວຕຽງກໍຂອບອົກຂອບໃຈທາງ ຂອບໃຈຫຼາຍໆ ບ້ານທີ່ມາໃຫ້ຄວາມເປັນທຳທັງສອງຝ່າຍເນາະ ເຈົ້າ ມາໄກ່ເກ່ຍໃຫ້ມັນລົງໂຕດ້ວຍດີໃນມື້ນີ້ ເຈົ້າ ເພາະວ່າຂ່າວເຮົາມັນກໍໂດ່ງດັງໄປຫຼາຍພີ່ນ້ອງ ແມ່ນ ແຕ່ວ່າເຮົາກໍພະຍາຍາມໃຫ້ມັນອອກມາດີທີ່ສຸດເນາະ ຄຸຍກັນໃຫ້ລົງລອຍລົງໂຕມາກທີ່ສຸດ ທາງບ່າວຕຽງກໍບໍ່ຢາກສືບສາວລາວເລື່ອງ ບໍ່ຢາກເອົາເລື່ອງຍາວ ເຈົ້າ ກໍຄືເອົາໃຫ້ມັນຈົບ ໃຫ້ອະໄພນ້ອງເພິ່ນ ກໍຄືແລ້ວແຕ່ບັດນີ້ຕ່າງຄົນຕ່າງທຳມາຫາກິນໄປ ໃຜໄປລາວ ກໍຄືຕ່າງຄົນຕ່າງທຳມາຫາກິນ ກໍຄືຈົບຫັ້ນແຫຼະ ບໍ່ຢາກເອົາເລື່ອງເອົາໂພຍ ມາ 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 ກໍມີສ່ຳນັ້ນແຫຼະພີ່ນ້ອງເນາະ ຂອບໃຈຫຼາຍໆ ໂດຍ ຂອບໃຈເດີນາຍບ້ານເດີ ໂດຍ ຢູ່ດີມີແຮງ ຢູ່ດີມີແຮງທຸກຄົນ ທຸກຄົນ ໂດຍ ແນວນັ້ນແຫຼະພີ່ນ້ອງເອີຍ ຂອບໃຈຫຼາຍ ໆ ທຸກຄົນເນາະ ທາງບ່າວຕຽງກໍ ເອົາ ພີ່ນ້ອງ ໄປກໍໄປສຸດອີ ສະບາຍດີ ສະບາຍດີ ໄປມາ ເນາະ ໂອ້ ຄັນວ່ານັ້ນກໍມາເກັບສົບນະເນາະ ເບິ່ງສົບ ງ່າຍໆກໍແບບວ່າມາເຄຍຖ່ານນີ້ຊື່ພີ່ນ້ອງເອີຍ ກໍມາໄປເຜົາສົບກໍມີຖ່ານທີ່ເປັນຖ່ານແຫຼະ ແມ່ນ. 3 ໂມງເຄິ່ງ ພີ່ນ້ອງເອີຍ 3 ໂມງເຄິ່ງນີ້ເນາະ ເນາະ ໄດ້ຍິນແວບໆ ກີ້ນີ້ວ່າ ເອົ້າ ແຍກຍ້າຍກັນວ່າ ເລີ່ມ 12 ໂມງ ເອົ້າ ແລ້ວ ອໍ ຕັ້ງແຕ່ທ່ຽງພຸ້ນໃດ ໃສ່ກັນ ແຕ່ເຫິງແລ້ວ 9 ໂມງ ແຕ່ເຮົາບໍ່ໄດ້ຖ່າຍຄລິບເດ້ ລະຫວ່າງສົນທະນາຄຸຍກັນ ຮູ້ກັນຢູ່ຕິ ເພາະວ່າກະຊ່ວງນັ້ນນະ ເພິ່ນກໍບໍ່ໄດ້ໃຫ້ຖ່າຍຄລິບ ມີແຕ່ສະຫຼຸບອອກມາແລ້ວເນາະ ກໍຄືບ້ານ ເຮືອນ ດິນ ຕັດອອກເລີຍເນາະ ທາງຄອບຄົວນ້ອງໄລກໍບໍ່ມີສິດທຸກກໍລະນີ ແຕ່ວ່າຜູ້ນີ້ຍັງຄືເກົ່າ ຜູ້ນີ້ນະຍັງມີສິດຄືເກົ່າ ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກ ສີ່ເອື້ອຍນ້ອງ ຄືເປັນຂອງເພິ່ນເນາະ ຍັງມີສິດຢູ່ ສິດທຸກສິ່ງທຸກຢ່າງ ແລ້ວກໍ ເຮົາມາຫຼັງເຮົາຂໍຟັງຄຳພິພາກສາເດ້ ກໍວ່າເນາະ ເຈົ້າໜໍ່ໄມ້ ໂດຍໆ ຢູ່ດີມີແຮງ ໂດຍໆ ໂດຍ ຂອບໃຈຫຼາຍໆ ຂອບໃຈເດີ ໂດຍໆ ຂອບໃຈຫຼາຍໆ ຄົນໃດ ຂອງເຮົາຢູ່ບ້ານໃນ ໂດຍໆ ໄປຄ່ອຍມາ ເຈົ້າ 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 ໂດຍໆ ໂດຍ ຄືມື້ນີ້ບ່າວຕຽງກະທາງໃນບ້ານນີ້ເຊີນເພິ່ນມາ ປະມານ 2 ຊົ່ວໂມງ ທັງພໍ່ບ້ານໃຫຍ່ ພໍ່ບ້ານນ້ອຍ ທັງອັນຕຳຫຼວດກຸ່ມເບິດເລີຍນະ ເພາະວ່າໃຫ້ມັນກະຈ່າງແຈ້ງນຳກັນເນາະ ເພາະວ່າຕອນນີ້ຄລິບມັນກະດັງໄປທົ່ວໂລກນັ້ນແຫຼະ ແລະເພິ່ນກະໃຫ້ມາໄກ່ເກ່ຍກັນໃຫ້ເຂົ້າໃຈເນາະ ບໍ່ຢາກໃຫ້ເລື່ອງມັນບານປາຍພີ່ນ້ອງ ກະມີແຕ່ວ່າຕາມທີ່ເຮົາໄດ້ເກີ່ນໄປຄັ້ງແລກກໍຄືຜູ້ໃຫຍ່ເພິ່ນຮັບບໍ່ໄດ້ເນາະ ກັບສິ່ງທີ່ເກີດຂຶ້ນ ກໍຄືຕັດຄອບຄົວຂອງນ້ອງໄລອອກ ແລກໆເພິ່ນກໍໃຫ້ຢູ່ນຳກັນແຫຼະ ແຕ່ວ່າເຫັນພຶດຕິກຳແບບນັ້ນແລ້ວກໍຮັບບໍ່ໄດ້ ແລະບ່າວຕຽງກໍບໍ່ຂໍເວົ້າຫຍັງ ເພາະວ່າມັນເປັນສິດຂອງຜູ້ໃຫຍ່ ເງິນຂອງເພິ່ນເດ້ ເຮົາຊິບໍ່ຂໍອອກຄວາມຄິດເຫັນວ່າໃຫ້ເຈົ້າອອກຜູ້ນັ້ນຜູ້ນີ້ອອກ ບໍ່ ມີແຕ່ວ່າໃຫ້ເພິ່ນເວົ້າເອງ ເພິ່ນກໍເວົ້າຊັດເຈນແລ້ວວ່າບໍ່ໄດ້. ດຽວອັນຂໍຖາມແດ່ໜ້ອຍໜຶ່ງບາດນີ້ ອັນໃນກໍລະນີແບບວ່າຕັດຄອບຄົວຂອງນ້ອງໄລອອກ ນ້ອງຕຸກໄດ້ຊັ້ນ ນ້ອງຕຸກກັບນ້ອງໄຊໄດ້ນີ້ໄດ້ບາດ? ນ້ອງຕຸກ ນ້ອງໄຊກະແລ້ວແຕ່ແຫຼະ ເພາະວ່ານ້ອງໄຊກໍເປັນຜົວນ້ອງຕຸກ ຢາກມາຢູ່ນຳກໍຢູ່ ແຕ່ກໍບໍ່ມີສິດເຮັດຫຍັງນະ ມາຢູ່ແບບອາໄສ ເປັນເຂີຍ ເປັນເຂີຍ ເປັນອາໄສເນາະ ເອົາງ່າຍວ່າມາອາໄສເນາະ ມາອາໄສ ມາພັກອາໄສຊື່ໆ ຢູ່ເຮືອນຫຼັງນັ້ນຊື່ ແຕ່ວ່າບໍ່ມີສິດເວົ້າຫຍັງ ຖ້າເວົ້າອີກກໍຄືແບບຜິດເຕັມໆຫັ້ນແຫຼະ ບໍ່ມີສິດຄອບຄອງເນາະ ຄອບຄອງຫຍັງທັງສິ້ນ. ເພາະເຂົາເຈົ້ານັ້ນບໍ່ໄດ້ຮ້າຍກັນລະວ່າ ຜົວເມຍນະ ບໍ່ໄດ້ຜິດເລວກັນລະວ່າ ຢູ່ນຳປົກກະຕິຢູ່. ແຕ່ທາງບ່າວໄລກັບເມຍນີ້ກໍແນວນີ້ແຫຼະ ເພາະວ່າຕັດສິດອອກໄດ້ເລີຍ ບໍ່ມີສິດມາເນາະ ມີແຕ່ຕອນນັ້ນແຫຼະຢ່າງດຽວ ເພາະເຮົາກໍຊິໃຈດຳເກີນໄປມັນກໍບໍ່ໄດ້ເດ້ ແມ່ນ ຊິໃຫ້ນ້ອງຕຸກນອນຢູ່ຫັ້ນ ນ້ອງໄລ ນ້ອງໄຊມານອນຢູ່ເຮືອນແມ່ ກັບຜົວເມຍເນາະ ກໍບໍ່ໄດ້ນະ ເພິ່ນກໍເຂົ້າໃຈຢູ່ຄືນັ້ນແຫຼະ. ເດ້ ຜູ້ໄປແລ້ວ ຜູ້ແດງໆໆ ພຸ້ນແຫຼະ ໄປໃຫ້ໄປນາ ສອງຜົວເມຍ ເວົ້າຫຼາຍເຂົາເຈົ້າຜິດກັນອີກກໍພໍແຮງອີກເນາະ ແມ່ນ ເຮົາກໍບໍ່ຢາກເວົ້ານະ ຄິດວ່າຕອນນີ້ກໍ ແຄ່ເວົ້າເລື່ອງສິດທີ່ດິນຊື່ໆນະ ເພາະວ່າ ໃຜມີສິດຄອບຄອງ ມີແຕ່ວ່າບ່າວຕຽງກໍຈະໃຫ້ມັນຈົບບາດນີ້ ຕໍ່ໄປສຳລັບເລື່ອງນີ້ໃຫ້ມັນຈົບເລີຍເນາະ ບໍ່ໃຫ້ຜູ້ໃດທີ່ວ່າມາຖ່າຍມາຖາມອີກນະ ຖ້າເລື່ອງເກີດຂຶ້ນກັບຜູ້ໃດບາດນີ້ເນາະ ຄົນນັ້ນຕ້ອງຮັບຜິດຊອບ ຄົນນັ້ນຕ້ອງຮັບຜິດຊອບເອງ ບາດນີ້ບ່າວຕຽງເວົ້າໃນນີ້ເລີຍວ່າ ບອກນະ ຝາກບອກຊະ ບໍ່ຢາກໃຫ້ເຂົາມາຖ່າຍ ເພາະວ່າເລື່ອງມັນເກີດຂຶ້ນແບບນີ້ກໍຍອກໆແຍກໆ ກະເຮົາກໍບໍ່ຮູ້ດອກວ່າຜູ້ໃດມາຖ່າຍ ເຮົາກໍບໍ່ຢາກເອີ່ຍຊື່ ແຕ່ວ່າເລື່ອງມັນເກີດມາແບບນີ້ ສາເຫດທີ່ຜູ້ໃຫຍ່ເພິ່ນໃຫ້ບ່າວຕຽງມາເບິ່ງນີ້ກະຍ້ອນນີ້ແຫຼະ ຍ້ອນມັນເກີດມາຈາກທີ່ໃສເຮົາກໍບໍ່ຮູ້ ແຕ່ວ່າເລື່ອງມັນນີ້ມັນລະຫອງລະແຫງບ່າວຕຽງມານະ ເພິ່ນຈົນແຕກຄະລຸໂຄຄາວເບິດແລ້ວ ບັດນີ້ມັນ ເຮົາມາແກ້ປາຍເຫດແລ້ວ ຕັນທາງເນາະ ມັນກໍເລີຍແບບວ່າມັນບໍ່ຈົບຈັກເທື່ອ ກໍເລີຍເປັນເລື່ອງໃຫຍ່ເນາະ ແມ່ນ ມັນບານປາຍເລີຍ. ສຳລັບທີ່ເຮົາແກ້ ເຮົາກໍຕ້ອງແກ້ໃຫ້ແບບນີ້ແລ້ວມັນຈັ່ງຈົບນະ ຖ້າສົມມຸດວ່າຄື ໂດຍ ອ້າຍ ຖ້າສົມມຸດວ່າຄືມາຍ່ອງມາແຍ່ງ ຜູ້ນັ້ນມາຖາມ ຜູ້ນີ້ມາຖາມ ຍອກແຍກໆ ມັນໄດ້ແຕ່ກະຕຸກ ມັນເພີ່ມໄຟຂຶ້ນຊື່ໆ ບ່າວຕຽງບໍ່ຢາກໃຫ້ເຮັດຊາແບບນັ້ນເນາະ. ມາກໍມາແນວດີ ຄືບ່າວລີກໍເຄີຍວ່າມາແນວດີ ມາຝາກເອົາຂອງມາຢ້ຽມມາຕ້ອນ ບໍ່ເປັນຫຍັງນະ. ນັ້ນນີ້ ອັນກິນເຂົ້າກິນນ້ຳແລ້ວບໍ່ ຖາມຂ່າວສາລະທຸກສຸກດິບນະ ຢູ່ດີ ມາບໍ່ໃຫ້ມີເລື່ອງຫັ້ນນະ ແຕ່ບາງທີມັນກໍເກີນກວ່າຫັ້ນໄດ໋ຊະ ຖາມທຳມະດາບາງເທື່ອມັນກໍ ໃຜບໍ່ຢາກເບິ່ງບັດນີ້ ເວົ້າຕົງໆກໍວິວບໍ່ຂຶ້ນ ນະ ຕ້ອງໃຫ້ມັນດຣາມາ ປະເດັນມາ ແຕ່ປະເດັນຕົວນັ້ນເຮັດໃຫ້ມັນວຸ່ນວາຍຢູ່ຕົວນີ້ນະ ສາວລາວມາຮອດເຮົາບັດ ແມ່ນ ສຳລັບສຸມໄຟຫາກໍ່ໃຫ້ກັນຫັ້ນນະ ກໍບໍ່ຢາກໃຫ້ເຮັດຊາພີ່ນ້ອງ ເຂົ້າໃຈແຫຼະວ່າເລື່ອງ ເລື່ອງທີ່ວ່າຖ່າຍຄລິບ ໃຜກໍຢາກໄດ້ວິວ ວິວກໍຄືເງິນຈາກໂຄສະນາ ໂດຍບ່າວຕຽງເອງກໍຄືກັນ ບໍ່ປະຕິເສດວ່າເຮົາກໍໄດ້ຈາກໂຕນັ້ນ ແຕ່ວ່າບາງທີເຮົາກໍນະ ໃຫ້ຢັບຢັ້ງຊັ່ງໃຈ ໃຫ້ຄິດເຫັນຄົນອື່ນນຳແດ່ ບາງເທື່ອເນາະ ໃນນີ້ແຫຼະນີ້ ມາເຈາະດ້ານນັ້ນດ້ານນີ້ ນັ້ນນີ້ ແລ້ວກໍບັດນັ້ນແຫຼະ ກະມັນເຄຍກັນບໍ່ຕົກ ກັບຜູ້ໃຫຍ່ກໍໃຫ້ບ່າວຕຽງມາໄກ່ເກ່ຍ ພີ່ນ້ອງເອີຍ. ມັນກໍເລື່ອງມັນ ປາດໂທ້ ທີລະວຸ່ນວາຍກັນໄປເບິດພຸ້ນນະ ມາເບິດທີບນຳພຸ້ນ ໂດ່ງດັງ ແລ້ວກໍທາງຄະນະການປົກຄອງເພິ່ນກໍມີການ ທັງເມືອງທັງຫຍັງ ຫ້າມເນາະ ແມ່ນ ມີການຫ້າມຖ່າຍທຳ ເພາະວ່າຢ້ານມັນໂດ່ງດັງໄປກວ່ານີ້ແຫຼະ. ລາວເວົ້າໃໝ່ຢູ່ກີ້ນີ້ ແຕ່ວ່າກໍຢາກໃຫ້ມາກໍໃຫ້ມາແຕ່ແນວດີໆຫັ້ນນະ ຄືເວົ້າກັນຫັ້ນແຫຼະ ເພາະວ່ານ້ອງເພິ່ນກຳລັງຊິຄອດເດ້ ຝາກຝັງເລື່ອງການຊ່ວຍເຫຼືອຕົວນັ້ນແຫຼະ ແຕ່ວ່າແນວມັນບໍ່ດີກໍບໍ່ຢາກໃຫ້ເປີດເຜີຍອອກຊະ ເອົາມາແຕ່ແນວດີໆຫັ້ນນະ ບໍ່ມີໃຜເວົ້າຫຍັງດອກ ຄັນມາແຕ່ແນວດີນະ. ພີ່ນ້ອງ ມີແຕ່ແນວນັ້ນແຫຼະ ທາງບ່າວຕຽງກະຢາກຝາກພໍ່ແມ່ພີ່ນ້ອງເນາະ ກະຖືວ່າເລື່ອງນີ້ກະຈົບໄປດ້ວຍດີແລ້ວ ພີ່ນ້ອງເອີຍ. ສຳລັບຜູ້ທີ່ຕິດຕາມ ກໍຍອມຮັບວ່າເລື່ອນໄປທັງ ແມ່ນ ໃນແອັບແດງ ມີທຸກແພລດຟອມ ວາດໂທ້ ມາແຮງອີ່ຫຼີ. ບ່າວຕຽງກໍບໍ່ຄິດວ່າມັນຊິປານນັ້ນດອກ ແຕ່ ແລ້ວກໍບໍ່ຄິດອີກວ່າມັນຊິເກີດຂຶ້ນແບບນັ້ນຫັ້ນນະ ເພາະເຮົາມາກໍມາຄຸຍດີໆເນາະ ແຕ່ວ່າມາກັນໃນນຳມື້ນັ້ນກໍບໍ່ຮູ້ວ່າເປັນຫຍັງເດ້ພີ່ນ້ອງ ບ່າວຕຽງກໍບໍ່ຮູ້ວ່າເປັນຫຍັງ ມາກັບນ້ອງເພິ່ນອາລົມເສຍເບິດສອງຄົນແຫຼະ ຟຸດຟັດຟຸດຟັດຢູ່ເດ້ ກໍບໍ່ຮູ້ວ່າເປັນຫຍັງຫັ້ນນະ. ກໍອາດຊິມີຄົນເຄຍແຕ່ກ່ອນໜ້ານັ້ນແລ້ວເນາະ ມັນຈຶ່ງເປັນແຜກັນ. ບັດນີ້ເຮົາກໍບໍ່ຮູ້ວ່າມັນເປັນຫຍັງແລ້ວນະ ເຮົາຖາມດີໆນີ້ ເບິ່ງຄລິບຕົ້ນເລື່ອງ ເຮົາກໍເວົ້າກັນດີໆ ແຕ່ວ່າກໍບໍ່ສົນຫັ້ນນະ. ຊ່ວງລາວຫິວເຂົ້າແລ້ວເນາະ ຈັກແຫຼະ ລາວກໍວ່າກີ້ນີ້ລາວຫິວເຂົ້າລະ ຕອນລາວຂໍໂທດ. ຂ້ອຍກໍຫິວຄືກັນແຫຼະ ເວົ້າແລ້ວເນາະ ຊິເອົາຫິວເຂົ້າແລ້ວຊິເອົາມາຕີໝູກໍບໍ່ໄດ້ຕິບໍ. ແຕ່ກໍບໍ່ເປັນຫຍັງດອກ ເຮົາບໍ່ເວົ້າເພິ່ນ ແລ້ວກໍແລ້ວ ແຕ່ວ່າ ຂໍໂທດແລ້ວເດ້ ຂໍໂທດແລ້ວ ຂໍໂທດຂໍອະໄພ. ແຕ່ທີ່ຈິງບໍ່ໄດ້ ບ່າວຕຽງບໍ່ໄດ້ຢາກໃຫ້ມັນເປັນແບບນັ້ນດອກ ບໍ່ຕ້ອງຍົກຂັນຫ້າກັນຫຍັງມາຂໍໂທດກໍໄດ້ ແຕ່ວ່າຂໍແຕ່ວ່າຂໍໂທດດ້ວຍຄວາມຈິງໃຈ ຍ່າງມາແບບເວົ້ານີ້ກັບບ່າວຕຽງຈາກໃຈແລ້ວວ່າ ເອີ ອ້າຍ ເຮົາຂໍໂທດເດີ ມື້ນັ້ນເຮົາອາລົມຮ້ອນອີ່ຫຼີ ສ່ຳນີ້ບ່າວຕຽງກໍດີໃຈແລ້ວ. ແຕ່ວ່າຍົກຂັນຫ້າມາແລ້ວໃຈຍັງບໍ່ ຄືເກົ່າ ບໍ່ໄດ້ສຳນຶກກັນນະ ບໍ່ໄດ້ ບັງຄັບໃຫ້ກັນເຮັດຊື່ ແມ່ນ ບໍ່ມີຜົນ ນັ້ນເນາະ ບໍ່ມີຜົນ ສະບາຍໃຈຄືເກົ່າ. ແຕ່ວ່າກໍຢ່າດອກ ແລ້ວ ແລ້ວກໍແລ້ວກັນໄປເນາະ. ມີແຕ່ເຮົາກໍຊິມາແຈ້ງ FC ຜູ້ທີ່ເພິ່ນຕິດຕາມມາຕະຫຼອດແຫຼະ ຕັ້ງແຕ່ພຸ້ນ ພີ່ນ້ອງ ຫຼາຍມື້ ຕັ້ງແຕ່ເດືອນກ່ອນຈົນຂ້າມມາເດືອນນີ້ແຫຼະເນາະ ຕາມມາຕະຫຼອດ. ຄືເລື່ອງລາວມັນກໍຈົບແລ້ວ ພີ່ນ້ອງເອີຍເນາະ ກໍບໍ່ມີຫຍັງແລ້ວ ມີແຕ່ວ່າໃຫ້ນ້ອງແຕ່ເພິ່ນກໍຊິໄປຢູ່ຫາເຮັດວຽກເຮັດງານທາງອື່ນ ຫຼືບໍ່ກໍແລ້ວແຕ່ ຊິມາຢູ່ນຳນ້ອງກໍແລ້ວແຕ່ ເພາະມີສິດສີ່ຄົນເດ້ ນ້ອງແຕ ນ້ອງຕຸກ ນ້ອງນິກ ນ້ອງຕິກ ນ້ອງຕິກ ນ້ອງນິກ. ເວົ້າງ່າຍໆນີ້ ອັນຄອບຄົວຂອງນ້ອງແຕເພິ່ນນີ້ມີສິດເບິດທຸກຄົນ ຍັງມີສິດເບິດທຸກຄົນ. ເວົ້າງ່າຍນີ້ ດິນກັບເຮືອນນີ້ເປັນມູນນະເນາະ ເປັນມູນ ໃຜຊິມາ ແມ່ນ ພັກມາຊົນມາເຊົາໄດ້ເບິດເນາະ ໄດ້ເບິດ. ແຕ່ວ່າຜູ້ໃດຜູ້ໜຶ່ງຊິຂາຍກໍບໍ່ໄດ້ອີກແລ້ວ ບໍ່ໄດ້ ບໍ່ໄດ້ ອີກ ຢ້ຳແບບນັ້ນລະ ໃຫ້ເປັນມູນມໍລະດົກຕົກທອດນະ ບໍ່ໃຫ້ຄ້ຳ ບໍ່ໃຫ້ຂາຍ ບໍ່ໃຫ້ອີ່ຫຍັງທຸກກໍລະນີ ຢູ່ເຊັ່ນຊົ່ວເຊັ່ນເນາະ ແມ່ນ ຊົ່ວລຸ້ນ ຄືສົມມຸດວ່າໝໍນີ້ ເວົ້າງ່າຍ ໝໍນີ້ໄດ້ລູກໄດ້ເຕົ້າມາ ໝໍນີ້ເຖົ້າ ໝໍນີ້ຕາຍນະ ເວົ້າຕົງໆເລີຍແຫຼະ ແລ້ວກໍລູກເຕົ້າມາໃຊ້ຕໍ່ໄປອີກ ປະມານນັ້ນແຫຼະ ຄືມູນມັງເຮົາແຫຼະ ໃຫ້ເພິ່ນຂຽນໃສ່ໃນບົດບັນທຶກນັ້ນໄວ້ຮຽບຮ້ອຍແລ້ວ ກໍຄືຈົບກັນໄປດ້ວຍດີເນາະ ພີ່ນ້ອງເນາະ. ສຳລັບເລື່ອງລາວນີ້ ຜູ້ໃດທີ່ຕິດຕາມມາຕະຫຼອດ ກໍຂອບມຸກຂອບໃຈເດີ FC ເບິດທຸກຜູ້ທຸກຄົນທີ່ ໂອເຄ ເປັນກຳລັງແຮງໃຈ ແລະກໍໃຫ້ການຕິດຕາມຮັບຊົມເນາະ ຈົນບໍ່ຫຼັບໄດ້ນອນ ກໍຂອບມຸກຂອບໃຈເດີ ພີ່ນ້ອງເດີ. ແທ້ໄດ໋ ບໍ່ໄດ້ນອນເລີຍ ຂ້ອຍນັ່ງກິນເຂົ້າຢູ່ເຮືອນຍັງບໍ່ແມ່ນມາຫາເນາະ ບໍ່ໄດ້ນອນ ຄືເພິ່ນບໍ່ໄດ້ນອນນີ້ ເພິ່ນຕິດຕາມນະ. ເຮົາກໍອີ່ຕົນເພິ່ນຢູ່ ແຕ່ເຮັດແນວໃດເຮົາກໍເນາະ ມັນເກີດຂຶ້ນໂດຍທີ່ເຮົາບໍ່ໄດ້ຢາກໃຫ້ມັນເປັນຫັ້ນນະ ເຮົາກໍພະຍາຍາມແກ້ໃຫ້ມັນ ທີ່ຈິງນະ ນ້ອງແຕວ່າຊິມາວັນທີ 20 ນີ້ແຫຼະ ແຕ່ມາກ່ອນ ແຕ່ບໍ່ຕຽງອົດບໍ່ໄດ້ແລ້ວ ມັນເພື່ອຮອດພຸ້ນນະ ມັນກໍຢາກໃຫ້ມັນລົງລອຍຫັ້ນນະ ກໍໄດ້ແມ່ນໃຫ້ມັນແລ້ວຊະ ນີ້ແຫຼະ ກໍໄດ້ບໍ່ຕຽງກໍເລີຍໄປບຸກໄປເອງເລີຍ ພີ່ນ້ອງເອີຍ. ຂ້ອຍເຫັນຜູ້ນີ້ແລ້ວມື້ນະ ຍ່າງ ເຊົາໆ ຫຳເຊົາເນາະ ໃສ່ຊຸດນີ້ເລີຍ ຊຸດນີ້ຈັກຊິເລີຍ ຊຸດນີ້ເລີຍ ຊຸດນີ້ເລີຍ. ໂອ້ຍ ຊ່າງເຂົ້າໄປແທ້ເດີວ່າ ເອົາຢ້ານເນາະ ບໍ່ຄິດບໍ່ອອກບໍ່ເຂົ້າໄດ້ເດ້ ມັນຂະມັງນະ. ມື້ນັ້ນກໍຄືອອກແລ້ວວ່າ ຄືຊິບໍ່ເຂົ້າເຈົ້າຂອງວ່າ ເລີຍກ້າເຂົ້າໄປ ແມ່ນ ກໍເລີຍກ້າເຂົ້າ ບໍ່ມີຫຍັງກັບເຮົາດອກຕິ ບໍ່ມີຫຍັງກັບເຮົາດອກ. ໂອເຄ ແຊເດີ ໂດຍ ຢູ່ດີມີແຮງ ໂດຍ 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 ໂດຍ. ຈົບລົງດ້ວຍດີແລ້ວພີ່ນ້ອງເອີຍ ກໍບໍ່ມີບັນຫາຫຍັງ. ໄປ ມີແຕ່ບ່າວລີກໍຊິຂໍຕົວເດີນທາງກ່ອນ ວ່ານີ້ມັນຊິຄ່ຳ ຊິໄປເຮືອນນ້ອງບຸນທະວີອີກເທື່ອໜຶ່ງເນາະ. ຊ່ອງວ່າຈະທັງ ຊ່ອງໄປເດ້ ດຽວຊິລຸກໄປເຈົ້າ ຖືວ່າທາງທີ່ດິນກໍແມ່ນຕັດທາງນ້ອງໄລອອກ ຜົວເກົ່າທາງນ້ອງແຕຫັ້ນແຫຼະ ແຕ່ຍັງມີສິດຢູ່ແຕ່ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກ ສີ່ຄົນພີ່ນ້ອງ. ແຕ່ສ່ວນເລື່ອງທ້າວ ອັນນ່າ ທ້າວໄຊ ກໍເພິ່ນມາຂໍຂະມາລາໂທດບ່າວຕຽງແລ້ວ ກໍຖືວ່າບ່າວຕຽງກໍໃຫ້ອະໄພ ແລ້ວກໍຈົບແລ້ວ ບໍ່ມີຫຍັງພີ່ນ້ອງເອີຍເນາະ. ມີແຕ່ຕໍ່ໄປກໍບໍ່ໃຫ້ເຮັດອັນນີ້ກັບໃຜອີກ ແລ້ວກະໃຜຢາກມາຖ່າຍຄລິບຖ່າຍທຳນ້ອງກະມາ ຄືບ່າວລີເວົ້າ ຄືກັບທີມງານເວົ້າ ໃຫ້ມາແຕ່ເລື່ອງມັນດີໆເນາະ ໃຫ້ເອົາຂອງມາຝາກມາຕ້ອນ ມາຢ້ຽມມາຢາມຖາມຂ່າວນັ້ນໄດ້ ແຕ່ບໍ່ຢາກມາເຈາະມາຈິ້ມມາໄງ່ໃຫ້ມັນເກີດເລື່ອງເກີດລາວ ແລ້ວບໍ່ເອົາ ແຕ່ລະໂຕນັ້ນເນາະ ວຸ່ນວາຍອີກພີ່ນ້ອງ. ໄປ ບ່າວລີຂໍໂຕກ່ອນ ຢູ່ດີມີແຮງ ໂຊກໝານ ບາຍບາຍ ເຈີກັນໃໝ່ພີ່ນ້ອງ ໂດຍ.